ຄົນທຳມະດາພາເລາະ ເລາະແບບຄົນທຳມະດາຕາມພາສາໝອນນ້ອຍເພັດດົງເຫັນເນາະ. ກາບສະບາຍດີພໍ່ແມ່ພີ່ນ້ອງງາມໆເນາະ. ຕໍ່ຈາກຄລິບທີ່ແລ້ວພີ່ນ້ອງ ຫຼັງຈາກອອກຈາກສວນດອກໄມ້ ສວນຟາມດອກໄມ້ແຄນເບີຣາເນາະ ຂາກັບ ທາງສະມາຄົມທອງລະງືມເພິ່ນກໍໃຈດີເນາະ ພາໄປຕໍ່ ເໝົາລົດພາໄປຕໍ່ ຢ້ຽມຊົມສະພາແຫ່ງຊາດເນາະ ແລ້ວກະຫໍພິພິທະພັນນັກຮົບເກົ່າວ່າຊັ້ນສາ. ໄປກາຍບໍ່ໄດ້ ຄັນໄປກາຍນັ້ນ ສະແດງວ່າໄປບໍ່ຮອດແຄນເບີຣາ ເພິ່ນວ່າເນາະ. ເພາະວ່າແຄນເບີຣານີ້ເປັນເມືອງຫຼວງເນາະ ເມືອງເອກຂອງປະເທດອອສເຕຣເລຍ. ອັນນີ້ກໍແມ່ນທາງໜ້າຂອງສະພາແຫ່ງຊາດເນາະ ເປັນເດີ່ນງາມ ປູດ້ວຍຫີນອ່ອນ. ໄດ້ມີບຸນຂ້ານ້ອຍກໍໄດ້ໄປຖ່າຍຮູບ ໄດ້ໄປຢຽບສະຖານທີ່ແຫ່ງນັ້ນເນາະ ຖືວ່າງາມຫຼາຍ. ເພິ່ນເປີດກວ້າງໃຫ້ປະຊາຊົນ ຫຼືວ່າຄົນລາວ ຫຼືວ່ານັກທ່ອງທ່ຽວໄດ້ເຂົ້າໄປເບິ່ງເນາະ. ແຕ່ວ່າທາງໃນເພິ່ນບໍ່ອະນຸຍາດໃຫ້ຖ່າຍຮູບ ຖ່າຍແຕ່ທາງນອກ. ອັນນີ້ແມ່ນຫໍພິພິທະພັນແຫ່ງຊາດເນາະ ພິພິທະພັນນັກຮົບເກົ່າ ກໍຈະແບບ ໂອ້ ອອກແບບໄດ້ງາມຫຼາຍ ວິຈິດຕະການຕາເນາະ. ອັນນີ້ແມ່ນຊັ້ນດາດຟ້າ ກໍຈະມີຫຼາຍຢ່າງ. ອັນນີ້ແມ່ນເຮືອ ເຮືອນ້ອຍ ເຮືອດັກຊຸມໂຈມຕີ ກໍບໍ່ຈັກແຫຼະ. ອັນນີ້ແມ່ນພາບນັກຮົບເກົ່າກຳລັງສູ້ຮົບຕົບຕີ ຊິແມ່ນລະດູຝົນເນາະ ມີຂີ້ຕົມມີຫຍັງ. ອັນນີ້ມີຕົວອູດ ເປັນພາຫະນະໃນຍຸກກ່ອນໆ ຊິແມ່ນຊ່ວງໃນຂ້າມທະເລຊາຍ ຫຼືອີ່ຫຍັງຕ່າງໆ. ອັນນີ້ແມ່ນຮູບນັກຮົບກຳລັງແບກຖັງນ້ຳມັນກາດເນາະ ຊິໄປເຜົາຜູ້ໃດກໍບໍ່ຮູ້ລະ. ອັນນີ້ຊິແມ່ນປືນຄົກ ແບບມີລໍ້ ມີລໍ້ຄືຕີນກວຽນບ້ານເຮົາເນາະ. ອັນນີ້ເຄື່ອງປັ່ນໄຟ ຫຼືວ່າອຸປະກອນທີ່ຕິດຢູ່ກັບສ່ວນໃດສ່ວນໜຶ່ງຂອງເຮືອ ຂອງເຮືອໃຫຍ່ແຕ່ກີ້ເນາະ. ອັນນີ້ກໍແມ່ນປືນກົນເນາະ ປືນກົນແບບຊະນິດຍູ້ເອົາ ຄົນຍູ້ເອົາເນາະ. ອັນນີ້ໜ້າຈະເປັນຝາຜະໜັງແບບແກະສະຫຼັກຊື່ ລາຍຊື່ວີລະບຸລຸດ ຫຼືວ່ານັກຮົບເກົ່າເນາະ ທີ່ເສຍສະຫຼະເລືອດເນື້ອເພື່ອປະເທດຊາດ ແຕ່ຄາວສົງຄາມໂລກເນາະ. ເພິ່ນກໍຈະມີດອກໄມ້ແດງມາຕິດໆໆ ເພື່ອເປັນທີ່ລະລຶກເຖິງບຸນຄຸນຂອງທະຫານ ຫຼືວ່ານັກຮົບເກົ່າທີ່ເສຍສະຫຼະເລືອດເນື້ອເພື່ອປະເທດຊາດເນາະ. ມາຮອດໃນຄລິບຂອງເຮົາກໍຊິຈົບພຽງເທົ່ານີ້ ເພາະວ່າບໍ່ໄດ້ມີພາບຫຼາຍ ບໍ່ໄດ້ຖ່າຍຫຼາຍ ເພິ່ນບໍ່ອະນຸຍາດໃຫ້ຖ່າຍຫຼາຍເນາະ. ເອົາສ່ຳນີ້ລະ ພໍຫອມປາກຫອມຄໍ ບໍ່ໄດ້ໄປກັອບປີ້ເອົາພາບຜູ້ອື່ນ ພາບສ່ຳທີ່ຖ່າຍໄດ້. ໝອນນ້ອຍເພັດດົງເຫັນ ພ້ອມລາຍການຄົນທຳມະດາພາເລາະ ກໍຂໍຈົບຄລິບລົງພຽງເທົ່ານີ້. ຂໍຂອບໃຈສຳລັບແຟນໆທີ່ກົດໄລ້ກົດແຊຕິດຕາມຊ່ອງລາຍການຄົນທຳມະດາພາເລາະເຮົາເນາະ. ຂໍຂອບໃຈເດີ ໂຊກໝານລ່ຳລວຍ ພົບກັນໃນຄລິບໜ້າ ບາຍບາຍ.